ບໍ່ຈັນເນາະ ພີ່ນ້ອງເນາະ ກໍໄດ້ໂອນເງິນມາຜ່ານບັນຊີຂອງທາງບໍ່ຊຽງເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເນາະ. ນີ້ ໂດຍ ສຳລັບທາງ ກ່ອນຈະເລີ່ມຊື້ທີ່ດິນທີ່ທາງເດີ. ໂດຍ ເພາະວ່າເຮົາເວົ້າເພື່ອອະນາຄົດໄວ້. ໂດຍ ຖ້າເວົ້າແນວມັນບໍ່ດີບໍ່ງາມເນາະ. ໂດຍ ຖ້າວ່າເລີກລາພາຈາກກັນຈັ່ງຊີ້ນະ ບັດນີ້ສົມບັດຊື້ໃຫ້ທາງນ້ອງຮັງ ຊື້ໃຫ້ເຊິ່ງຜູ້ເປັນເມຍ. ໂດຍ ຊື້ໃຫ້ຜູ້ເປັນເມຍ ແລ້ວກໍທາງນ້ອງພະລັກ ແລ້ວກໍຕາມມາກໍເຈົ້າ. ໂດຍ ເນາະ ແຕ່ວ່າກໍຊື້ນຳກັນນັ້ນແຫຼະ ແຕ່ວ່າບັດນີ້ສົມມຸດ ອໍ ໂອເຄແລ້ວເນາະ ວ່າເນາະ. ໂອ້ ໂດຍ ໂດຍ ແຕ່ວ່າຄັນໃຫ້ຢູ່ແລ້ວລະຢູ່ມື້ນັ້ນ. ອໍ ໂອເຄ ສະ ເອົາຊະເນາະ ເພີ່ມເຕີມນຳອີກເດີພີ່ນ້ອງເດີເນາະ ສຳລັບທາງຍອດສົມທົບເນາະ ລົດຂອງທາງນ້ອງຊອນກະຍັງບໍ່ທັນໄດ້ມີວີ່ແວວເນາະ ພີ່ນ້ອງເນາະ. ຕິດຕາມເບິ່ງນຳກັນອີກຕໍ່ໄປພີ່ນ້ອງ ວ່າຊິມີຂ່າວດີເຂົ້າມາ ຫຼືວ່າບໍ່ມີ ດຽວແຈ້ງພີ່ແຈ້ງນ້ອງນຳກັນ. ເອົາ ພີ່ນ້ອງເນາະ ກັບເຂົ້າມາຊ່ວງຄ່ອຍຄ່ຳລົງແລງເນາະ ມາເອົາຄຳຕອບກ່ອນເນາະ ແລ້ວກໍມາແຈ້ງເພີ່ມເຕີມນຳ ສຳລັບທາງອາເຈືອງ ໜ້າຈະມາແຕ່ແກ່ກ້ວຍຂຶ້ນກ້ວຍແລ້ວພີ່ນ້ອງເອີຍເນາະ. ເພາະວ່າຕອນນີ້ກໍ 5 ໂມງປາຍ ຫຼືວ່າຊິເຂົ້າ 6 ໂມງແລງແລ້ວພີ່ນ້ອງເນາະ. ບັນຍາກາດນີ້ມັນຈະເລີ່ມປ່ຽນແລ້ວພີ່ນ້ອງເນາະ ຖ້າຮອດລະດູໜາວນີ້ມັນຊິຄ່ຳໄວ 5 ໂມງນີ້ຕາເວັນຊິຕົກດິນແລ້ວເນາະ. ປົກກະຕິນີ້ 5 ໂມງຕາເວັນຍັງຢູ່ເທິງຟ້າຢູ່ເດ້ພີ່ນ້ອງເນາະ. ຊຸມື້ນີ້ນີ້ຕ້ອງເຮັດຫຍັງກໍຟ້າວເຮັດພີ່ນ້ອງເນາະ ມັນຄ່ຳໄວ. ໂອ້ຍ ເອົາ ມາແລ້ວບໍ່? ໂດຍ ເອີຍ ເອົາ ສະບາຍດີ ຢູ່ດີມີແຮງເນາະ ສະບາຍດີຍາມຄ່ຳ. ໃສກ້ວຍຢູ່ໃສລະ? ຮະ? ກ້ວຍຢູ່ໃສ? ຄືວ່າໄປຂຶ້ນກ້ວຍບໍ່? ໂດຍ ໄປຂຶ້ນກ້ວຍ. ເອີ ເອົາ ບໍ່ໄດ້ເອົາກ້ວຍມານຳບໍ່? ບໍ່ ກ້ວຍຂາວ. ນຶກວ່າເຮົາໄປຂຶ້ນກ້ວຍແລ້ວເຮົາເອົາກ້ວຍມານຳ ມັນບໍ່ແມ່ນຊະເນາະ. ໂດຍ ເຂົາເຈົ້າບໍ່ໄດ້ໃຫ້ນຳບໍ່? ບໍ່ລະ ເຂົາຊື້. ເອີ ໄປຂຶ້ນ ອັນເລີ່ມຕົ້ນຈາກໃສແດ່ ອັນລະ ໝ່ອງໄປຂຶ້ນກ້ວຍນະ? ຂຶ້ນບ້ານ ຢູ່ບ້ານຊາງ. ຈາກບ້ານຊາງ. ໂດຍ ແລ້ວໄປຮອດໃສບັດນີ້? ຮອດບ້ານ ຮອດບ້ານສະລອຍ ສະລອຍເກົ່າ. ອໍ ເຂົ້າໄປພຸ້ນແລ້ວເນາະ. ໂດຍ ທາງແວ່ເມືອງນອງ. ໄປທາງເມືອງນອງເນາະ ບ້ານຊາງ ໂດຍ ເມືອງນອງ. ໂອ້ ບັດນີ້ເລີກຮຽບຮ້ອຍແລ້ວບັດນີ້ເນາະ. ໂດຍ ມາ ຈະມາແຕ່ຈັກໂມງນະ ມາຮອດເຮືອນ? ກະ ຫາກະມານີ້ບໍ່? ໂດຍ ຫາກະມາ. ເປັນຖ້ຽວບໍ່? ເພິ່ນຄິດໃຫ້ແນວໃດນະ ຄ່າຈ້າງນະ? ແບບຫົກ ຫ້າຄົນໄປຂຶ້ນ ແລ້ວກະໄປຂຶ້ນ ຫ້າຄົນໄປຂຶ້ນ ແລ້ວກະເຂົາໃຫ້ຜູ້ລະແສນ. ຄົນລະແສນ. ໂດຍ ຫ້າຄົນ ເຕັມລົດຫົກລໍ້. ຫົກລໍ້ຄັນໃຫຍ່ຫັ້ນບໍ່? ໂດຍ. ປ້າ ເພື່ອຊິເຕັມບໍ່ແມ່ນງ່າຍອັນນັ້ນເນາະ. ເອີ ແຕ່ເຊົ້າລະໄປແກ່ກ້ວຍຫວຽດ. ເອົາ ລອບເຊົ້າ ອັນລອບນີ້ເດ້ ເຈົ້າໄປແກ່ກ້ວຍໄປໃສ? ລອບແລງນີ້ກະໄປຂຶ້ນກ້ວຍ. ໄປຂຶ້ນກ້ວຍ. ໂດຍ ແຕ່ເຊົ້າລະໄປແກ່ກ້ວຍໃຫ້ຫວຽດ. ໂດຍ ໂດຍ ເອົາເນາະ. ໂອ້ ທາງນີ້ຈະອີນົມອີກແຫຼະ. ໂອ້ຍເນາະ. ເອົາ ຕາມນັ້ນແຫຼະພີ່ນ້ອງເນາະ. ເຂົ້າມາຊ່ວງຄ່ອຍຄ່ຳແລງມາເອົາຄຳຕອບ. ອັນຍັງທາງພໍ່ເພິ່ນຍັງບໍ່ທັນໄດ້ເຂົ້າມາບໍ່ລະ? ບໍ່. ເພິ່ນບໍ່ໄດ້ມາແຈ້ງຫຍັງບໍ່? ອໍ ຢ້ານວ່າທາງນາຍບົງນາຍບ້ານ ຢ້ານວ່າເພິ່ນບໍ່ວ່າງບໍ່ຫຍັງຫັ້ນນະ. ຍັງບໍ່ທັນໄດ້ມີມາບອກມາຫຍັງເນາະ. ໂດຍ ຍັງ. ເອີ ເອົາຊະ ແຕ່ວ່ານັ້ນຢູ່ຊະເນາະ. ເອົາ ພໍດີແລ້ວ ມື້ອື່ນກະ ຄັນວ່າມີວຽກມີງານກະໂຈະກ່ອນເດີ ມື້ອື່ນເດີ. ໂດຍ. ຢຸດກ່ອນມື້ອື່ນເນາະ ດຽວຈັ່ງແລ້ວວຽກກັນຈັ່ງວ່າກັນໃໝ່ ເພາະວ່າມື້ອື່ນນີ້ນັດຊື້ທີ່ດິນທີ່ທາງເດ້. ໂດຍ. ເພາະວ່າບໍ່ຊຽງກໍແຈ້ງບອກເພິ່ນແຫຼະ. ໂດຍ. ຫວຽດວ່າໄປໃຫ້ແກ່ກ້ວຍມັນກ່ອນຕອນເຊົ້າ. ເອີ ແຕ່ວ່າປະມານນັດເພິ່ນນະ ປະມານຕອນທ່ຽງ ບໍ່ຊຽງບອກນະ. ຄັນວ່ານັ້ນເຈົ້າໄປຕອນເຊົ້າກ່ອນກໍໄດ້ ໄດ້ຢູ່. ໂດຍ. ແລ້ວກັບມາປະມານ 10 ໂມງກໍໄດ້ເນາະ ຮອບ ໂດຍ ໄດ້ຢູ່ຮອບໜຶ່ງເນາະ. ໂດຍ. ພໍດີລາວໄປເຮັດວຽກກ່ອນກໍໄດ້ ຢູ່ຄືກັນແຫຼະເນາະ ມັນຈັ່ງອັນນີ້ ເຮັດວຽກເຮັດງານກ່ອນກໍໄດ້. ນອນບໍ່ນັ້ນນະ? ໂອ້ ລອງໄວ້ຖືກຄວັນໄຟ ມັນຢາກແສບຕາເດ້ເນາະ. ໂດຍ. ເອົາ ໄດ້ຊີ້ນບ່າວຊຽງຝາກວານ. ອັນຊີ້ນແຫ້ງແຕ່ມື້ວານນີ້ບໍ່? ໂດຍ. ອໍ ຍັງບໍ່ເບິດຢູ່ບໍ່ນະ? ຍັງ. ປະຢັດດີດອກອັນນີ້ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ຊ່ວງນີ້ກະຢາກແຈ້ງທາງພໍ່ແມ່ພີ່ນ້ອງ FC ເຮົາເນາະ ບໍ່ຊຽງຈະຕິດຕາມເຄສຊ່ອງທາງອາເຈືອງ ແລ້ວກະທາງນ້ອງຮັງກ່ອນໃນຊ່ວງນີ້ກະພີ່ນ້ອງເນາະ. ແຕ່ວ່າເຄສອື່ນກະຊິຕິດຕາມຢູ່ ແຕ່ວ່າແບບນານໆທີຊິເຂົ້າໄປຢ້ຽມຢາມເນາະ ເພາະວ່າເຄສນີ້ນີ້ເຮົາຕິດຕາມ ເພາະວ່າຍັງບໍ່ທັນໄດ້ເລີ່ມ ຄືເລີ່ມຈາກສູນເດ້ພີ່ນ້ອງເອີຍ ຍັງບໍ່ທັນໄດ້ມີຫຍັງຢູ່ເນາະ. ແຕ່ວ່າເຮົາເບິ່ງແຍງນຳກັນຈົນຮອດດຽວນີ້ ແລ້ວກໍຢາກເບິ່ງນຳກັນຍາວໆເນາະ. ຢ່າປະຢ່າຖິ້ມກັນເດີພີ່ນ້ອງເອີຍ ເບິ່ງແຍງກັນ ແລ້ວກໍເປັນກຳລັງໃຈເດີພີ່ນ້ອງເດີເນາະ. ກົດຫົວໃຈ ແລ້ວກໍຕີລະຄັງໃຫ້ບໍ່ຊຽງແດ່ພີ່ນ້ອງເນາະ ເພື່ອມີກຳລັງໃຈ ມີຮຸກແຮມເຮີມສູ້ອີກເນາະພີ່ນ້ອງເນາະ ຫຼືວ່າມີກຳລັງໃຈ. ເອົາ ເອົາລະພີ່ນ້ອງເອີຍເນາະ ກໍ ໂອ້ຍ ບໍ່ແມ່ນຜິດກັນບໍ່ຈັກດອກນີ້ ຜົວເມຍນີ້ບໍ່? ຮະ? ບໍ່. ຄືນັ່ງຫ່າງໄກກັນແທ້. ຈັກໜ້ອຍອັນນັ້ນໄດ້ ມື້ນັ້ນຄືວ່າມີງູອອກມານີ້ບໍ່? ງູອອກຢູ່ພຸ້ນ ເຮົາຕີ. ແຕ່ວ່າອັນໝ່ອງເຫັນນະຢູ່ນີ້ບໍ່? ໂດຍ. ມັນຈັກໂຕອັນນັ້ນລະ? ງູກະປ້ອງບໍ່ອັນນັ້ນນະ? ໂດຍ. ປ້າ ງູກະປ້ອງແຕ່ເກົ່ານັ້ນມັນມີຫຼາຍໂຕເດ້. ຂ້າແລ້ວບໍ່? ໂດຍ. ງູນະມັນມີພິດເດ້ ງູນັ້ນ. ໂດຍ. ງູກະປ້ອງ ເພາະວ່າອັນ ຄືສະໄໝແຕ່ກ່ອນນີ້ໄປຫາຢູ່ຫາກິນນີ້ ງຽງໂຄມໃສ່ນີ້ ມັນຖືກແສງໄຟ ມັນໄລ່ເລີຍງູນີ້ນະ. ໂດຍ ແມ່ນ. ເນາະ. ໂດຍ. ເຈົ້າກໍເຄີຍຖືກຄືກັນບໍ່? ເຄີຍ. ໄປຫາຢູ່ຫາກິນນີ້ ຍິ່ງເລ່ໄຟໃສ່ນີ້ ມັນຍິ່ງໄລ່. ໂດຍ. ງູອັນນີ້ນະ ມັນບໍ່ຖືກກັບແສງໄຟ ໄລ່ເຈົ້າແທ້ເອົາວ່າໂລດແຫຼະເຈົ້າ. ວ່າຊິຮັບທາງນ້ອງປູນາມາຫຼິ້ນນຳຢູ່ກີ້ນີ້ ວ່າຊິຮັບທາງນ້ອງປູນາວ່າມາຫຼິ້ນນຳຢູ່ໂລດ. ເອົາເປັນມື້ໜ້າກ່ອນ ມື້ໜ້າມື້ໃນກ່ອນວ່າ. ໂດຍ. ນ້ອງປູນາມາຫຼິ້ນກັບນ້ອງພະລັກວ່າຊັ້ນ. ເພາະວ່າມັນບໍ່ໄດ້ໄກປານໃດຈາກບ້ານດອງຫຼວງມານີ້ເດ້. ໂດຍ. ພໍໄປຊຽງລົງໄປທາງພຸ້ນ ບ້ານນ້ອງຫົວ. ໂດຍ. ໄດ້ຂຶ້ນມານີ້ພີ່ນ້ອງເອີຍ ທາງຜ່ານພໍດີ. ເອົາ ອາດຈະໄດ້ເຫັນກັນຢູ່ດອກເນາະ. ໂດຍ. ບາງເທື່ອ ເພາະວ່າບໍ່ຊຽງເຂົ້າໄປບ້ານນ້ອງປູນາເລື້ອຍ ແລ້ວບາງເທື່ອອາດຊິຮັບນ້ອງເພິ່ນມາຫຼິ້ນນຳ ແຕ່ວ່າອາດຈະໝ່ອງທີ່ໃໝ່ພຸ້ນກໍໄດ້ເນາະ. ໂດຍ. ເພາະວ່າເປັນພີ່ນ້ອງກັນເນາະ. ໂດຍ. ນ້ອງປູນາເດ້. ແສບຕາແທ້ ຄືບໍ່ສຸມໄຟເຂົາແດ່ລະ ມັນບໍ່ອັນນັ້ນບໍ່? ເຖິງເທື່ອວ່າຊຸມເຈົ້າຈີ່ຫັ້ນຈີ່ນີ້. ນອນແລ້ວຜູ້ບ່າວນ້ອຍເນາະ. ເນາະ ເອົາ ກະແຈ້ງເພີ່ມເຕີມນຳອີກເດີພີ່ນ້ອງເດີເນາະ ສຳລັບທາງຍອດສົມທົບເນາະ ລົດຂອງທາງນ້ອງຊອນກະຍັງບໍ່ທັນໄດ້ມີວີ່ແວວເນາະພີ່ນ້ອງເນາະ. ຕິດຕາມເບິ່ງນຳກັນອີກຕໍ່ໄປພີ່ນ້ອງ ວ່າຊິມີຂ່າວດີເຂົ້າມາ ຫຼືວ່າບໍ່ມີ. ດຽວແຈ້ງພີ່ແຈ້ງນ້ອງນຳກັນນີ້ແຫຼະພີ່ນ້ອງເອີຍ ເພາະວ່າເຮົາໄດ້ເປີດແລ້ວເນາະ. ວ່າເປັນຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນອີກ. ເທີ ເອົາ ບາດນີ້ ອັນນັ້ນໃຜສະກັ້ງອັນນັ້ນນະ ເຮັດເຈົ້າບໍ່ເຮັດອັນນັ້ນລະ? ໂດຍ. ອໍ ມັນລົມເຂົ້າມາບໍ່? ໂດຍ ລົມເຂົ້າມາແຫຼະ. ໄຟເຮັດກິນບໍ່ໄດ້. ລົມມັນພັດມາເນາະ. ໂດຍ. ອັນອາເຈືອງ ອັນເຮືອນຫຼັງນີ້ເປັນເຮືອນອ້າຍເຈົ້າຊັ້ນບໍ່? ໂດຍ. ອ້າຍແທ້ໆນີ້ບໍ່? ໂດຍ ອ້າຍແທ້. ເປັນເຮືອນອ້າຍກົກຊັ້ນບໍ່? ໂດຍ ຜູ້ອ້າຍກົກ. ໂອ້ຍ ແສບຕາແທ້ນີ້. ອັນຄອບຄົວເຂົາເຈົ້າຢູ່ນຳກັນຈັກຄົນຊັ້ນ? ຫົກຄົນ. ອັນນີ້ເດ້? ໂດຍ. ປ້າ ຫຼາຍຄົນນີ້ເນາະ ອັນນີ້ເນາະ. ໂອ້ ເປັນຈັ່ງໃດເນາະທາງນະ? ອອກມາພີ້ກ່ອນກໍໄດ້ລະ ໄປ ເປີດກະຕູເຈົ້າກ່ອນກໍໄດ້. ມັນຄວັນໄປທາງນີ້ ດຽວບໍ່ໄຫວດອກ ແສບຕາ ຄວັນຟືນຄວັນໄຟນີ້ ດຽວຕາບອດ. ເອີ ເອົາ ເອົາປານໃດ. ບ່ອນເອົາລູກເຂົ້າໄປນອນເລີຍກໍໄດ້ ອັນນັ້ນນະ ທາງນ້ອງຮັງນະ ເອົານ້ອງພະລັກໄປຕຸກກະຕູບເລີຍກໍໄດ້. ຢ່າວ່າມັນ ເດີນອັນນັ້ນໄປແບະ ອຸ້ມມັນ ລາວໄປນອນຢູ່ໃນເຮືອນພຸ້ນກໍໄດ້. ໂດຍ. ອ້າຍເຈົ້າໄດ້ສະເປັນນີ້ໄດ້ສະດຽວນີ້ນະ ທັງ ທັງຜູ້ປະເມຍ. ແມ່ນ. ກະລາວຢູ່ຜູ້ດຽວລາວແຫຼະ ເມຍລາວບໍ່ມາແທ້ໆ. ບໍ່ໄດ້ຕິດຕໍ່ມາເລີຍບໍ່? ບໍ່. ເມຍລາວກໍຍັງຢູ່ບ້ານຢູ່ບໍ່ດຽວນີ້ກະ? ໂດຍ ຢູ່ບ້ານ. ລາວເຮັດວຽກຢູ່ບ້ານດົງ. ເມຍລາວນະ? ໂດຍ ລ້າງຖ້ວຍລ້າງຈານ ບ່ອນຮ້ານກິນເຂົ້າປຸ້ນ ຮ້ານຫວຽດຢູ່ລຸ່ມ. ຮ້ານລຸ່ມສາມແຍກພຸ້ນບໍ່? ໂດຍ. ອໍ ຢູ່ຊ້າຍມືຫັ້ນບໍ່? ໂດຍ. ແຕ່ວ່າກໍຄືວ່າແນວຂອງເຮົາຕັດຂາດກັນແຫຼະເນາະ. ໂດຍ. ຄືວ່າຊິໄປເຮັດງານຢູ່ວຽງ ຊິບໍ່ໄດ້ໄປລະບໍ່? ຈັກແຫຼະ ຢ້ານລາວຍັງຄິດຮອດລູກ. ຟັງເບິ່ງຊະ ຈັກໜ້ອຍຢ້ານບໍ່ລອດດອກ ຈັກໜ້ອຍໄດ້ກັບມາແລ້ວ ບໍ່ສຽງເບິ່ງນີ້. ໂດຍ. ເຂົາວ່າໝົດ 5 ເດືອນນີ້ແລ້ວ ເຂົາວ່າ ເຖິງຄິດຮອດກັນເອົາກັນແລ້ວກະແຕ່ງໃໝ່ອີກ. ຄືອັນເພິ່ນເວົ້າເພິ່ນຄຸຍກັນນະ ຜັດ 5 ເດືອນຊັ້ນບໍ່? ໂດຍ ຜັດ 5 ເດືອນ. ອໍ ຜັດ 5 ເດືອນ ຖ້າວ່າຍັງຄິດຮອດຄິດເຖິງກັນກະ ພາຍໃນ 5 ເດືອນກັບມາເອົານີ້ກໍຍັງໄດ້ຄືກັນ. ໂດຍ ຍັງໄດ້ ບໍ່ໄດ້ແຕ່ງ ບໍ່ໄດ້ຫຍັງ. ບໍ່ໄດ້ແຕ່ງ ບໍ່ໄດ້ຫຍັງ ບໍ່ໄດ້ເສຍຫຍັງບໍ່? ໂດຍ. ໂອ້ຍ ຍັງບໍ່ທັນໄດ້ ມີແຕ່ເສຍໝູໂຕໜຶ່ງ ແຈ້ງນາຍບ້ານຫັ້ນ ວ່າມາເອົາຢູ່ອີກເນາະ. ໂດຍ. ໂອ້ ເອົ້າ ຍັງບໍ່ທັນໄດ້ຮອດ 5 ເດືອນຢູ່ດອກເນາະ. ໂດຍ. ຄັນຊິເວົ້າກັນ ເລີກລາກັນຊົ່ວຄາວ ແລ້ວຈັ່ງໄປຫາຫຼິ້ນຫາຫຍັງ ແລ້ວກໍຈັ່ງ ຖ້າວ່າຮັກແພງກໍກັບມາຫາກັນອີກ. ໂດຍ. ເສຍແຕ່ໝູ ແລ້ວກໍແຈ້ງເລັກໆນ້ອຍໆເນາະ. ໂດຍ. ແຕ່ວ່າລາວ ອ້າຍເຈົ້າກໍຍັງນີ້ນະ ອຸ້ມລູກລາວນີ້ເດ້ເນາະ. ໂດຍ. ລາວກໍອຸ້ມຕະຫຼອດ ນັ້ນຄູ່ມື້ ກັບໃຜກໍບໍ່ຢູ່ລູກ. ແຕ່ວ່າລູກລາວບັດຍາກເນາະ. ໂດຍ. ມີແຕ່ໄຫ້ເນາະ. ຄັນຢູ່ກັບຄົນອື່ນຫັ້ນມັນໄຫ້. ມັນຜູ້ຍິງເດ້ເນາະ. ໂດຍ. ໜຶ່ງມານີ້ກໍບໍ່ເຄີຍຫ່າງຈາກທາງແມ່ແດ່ເນາະ. ໂດຍ. ເດັກນ້ອຍ ແຕ່ວ່າກໍຍັງຍິນດີວ່າທາງອັນ ທາງບ່າວເຜິ້ງເນາະ ຄືວ່າ ໂດຍ ມີຂ່າວດີມາ ມີແນວມາມອບໃຫ້ຢູ່. ໂດຍ. ພໍໄດ້ຊ່ອຍຊື້ນົມຊື້ຫຍັງໃຫ້ທາງລູກລາວ. ໂດຍ. ຊື້ເຂົ້າຕົ້ມຂະໜົມຫັ້ນແຫຼະ. ເອົາຊະເນາະ ອີກບໍ່ດົນແລ້ວ ສາວບົວແຊງເບິ່ງນີ້ ຢ້ານໄດ້ກັບມາຫາກັນຢູ່ດອກເນາະ. ໂດຍ. ເພາະວ່າທາງອ້າຍເຈົ້ານີ້ ລາວ ບົວແຊງຖາມລາວວ່າ ຖ້າຄິດຮອດນີ້ ຖ້າເມຍກັບມາຫານີ້ ເອົາຄືເກົ່າບໍ່? ລາວວ່າເອົາ ລາວວ່າ ເອົາ ຈາກນັ້ນຫົວ ເອົາ ລາວເວົ້ານີ້ເນາະ ເຮັດຈັ່ງໃດຊະ. ຢ້ານແບບເມຍລາວຫັ້ນ ຢ້ານເມຍລາວຫັ້ນບໍ່ຮູ້ໃຈອ້າຍຂ້ອຍນີ້ ຢ້ານວ່າອ້າຍຂ້ອຍບໍ່ມັກແລ້ວ ເມືອແລ້ວກໍແລ້ວ ຢ້ານແບບນັ້ນ. ເລີຍບໍ່ກ້າມາຊີ້ບໍ່? ໂດຍ. ຢ້ານແບບນັ້ນແຫຼະ ກໍເລີຍເອື້ອຍເມຍອ້າຍຂ້ອຍນັ້ນ ກໍເລີຍແບບ ກໍເລີຍຮູ້ແບບ ຄິດແບບນັ້ນຫັ້ນ ກໍເລີຍບໍ່ກ້າມາ. ແຕ່ວ່າຮູ້ວ່າອ້າຍເຈົ້າວ່າຍັງຮັກແພງຢູ່ ກໍລາວອາດຈະມາກໍໄດ້ເນາະ. ໂດຍ ລາວອາຍຫຍັງກໍໄດ້ ລາວມາ. ເອົາ ບໍ່ແນ່ເນາະ ຕິດຕາມເບິ່ງນຳກັນ. ແຕ່ວ່າລາວນັ້ນເຮັດ ອັນເມຍອ້າຍເຈົ້ານະເຮັດງານຢູ່ບ້ານດົງນີ້ແມ່ນເນາະ? ໂດຍ. ເປັນອັນນ່າ ເປັນແມ່ບ້ານລ້າງຖ້ວຍລ້າງບ່ວງຊັ້ນບໍ່ລະ? ໂດຍ ແມ່ນ. ເນາະ ບໍ່ແນ່ດອກ ເຖິງເທື່ອອ້າຍເຈົ້າໄປ ໄປພໍ້ກັນ ໄປກິນເຂົ້າປຽກຢູ່ຫັ້ນເນາະ. ບໍ່ແຫຼະ. ໄປກິນເຂົ້າປຽກຢູ່ຫັ້ນກໍເຫັນໜ້າກັນກໍໄປ ກັບມາຫາກັນແຫຼະເນາະ. ຄັນກິນເຂົ້າປຽກຫັ້ນໄດ້ຢູ່ ແຕ່ວ່າຢາກໄປຫຼິ້ນໄປຫາໄປຫຍັງແບບນັ້ນບໍ່ໄດ້. ບໍ່ ເຫັນໜ້າກັນຢູ່ຫ້ອງຮ້ານເຂົ້າປຽກກໍພໍແລ້ວເນາະ. ໂດຍ. ລາວເປັນແມ່ບ້ານເດ້ ລາວເປັນກັບເຂົ້າ ເຮົາກໍສັ່ງໂລດແລ້ວເນາະ ເຮົາເປັນລູກຄ້າເວາະ. ເຮົາເປັນລູກຄ້າ ເຮົາກໍ ມາ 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 ເອົາມາຖ້ວຍໜຶ່ງ ສັ່ງໂລດແລ້ວເນາະ. ໂດຍ. ແຕ່ວ່າແນ່ນອນເນາະ ຈັ່ງໃດກໍແນ່ນອນ ຄິດຮອດລູກຢູ່ແລ້ວ. ໂດຍ ເມຍອ້າຍຂ້ອຍນີ້ກໍວ່າຄືກັນວ່າ ຄິດຮອດລູກຕະຫຼອດ ລາວໄຫ້ຕະຫຼອດ. ຄົນໃນບ້ານລາວຫັ້ນວ່າ ເຈົ້າເຮັດເອງ ເຂົາວ່າ ເຈົ້າເຮັດໄດ້ກໍມັນເປັນໄດ້. ເຮັດເອງທຳເອງເນາະ. ໂດຍ ເຮັດເອງທຳເອງ. ເຮັດເອງທຳເອງນີ້ກໍຈັ່ງຊີ້ແຫຼະເນາະ. ໂດຍ. ນະ ອີກບໍ່ດົນບໍ່ນານດອກເນາະ ຈັ່ງໃດກໍບໍ່ແນ່ພີ່ນ້ອງເອີຍ ເພາະວ່າຢູ່ໃນຊ່ວງທີ່ເຮົາຢາກຮ້າຍແລ້ວເຮົາຕັດຂາດ ແຕ່ວ່າເວລາຕັດຂາດນີ້ມັນເພິ່ນໃຊ້ຕັ້ງ 5 ເດືອນພຸ້ນເນາະ. ໂດຍ. ໃຊ້ເວລາ 5 ເດືອນ ບາງເທື່ອບາງທີນີ້ອາດຈະຄິດຮອດຄວາມເກົ່າຄາວຫຼັງ ອາດຄິດຮອດລູກຮອດເຕົ້າ ອາດຈະກັບມາກໍໄດ້ເນາະ. ໂດຍ. ເອົາງ່າຍໆ ສາວໂຕນີ້ນີ້ ອ້າຍເຈົ້ານີ້ລໍຖ້າເມຍນະດຽວນີ້ເນາະ. ແມ່ນ ຖ້າເມຍກັບມາກໍແມ່ນເອົາຄືເກົ່າ. ແມ່ນ. ຕາມລາວເວົ້ານີ້ ລາວກໍບໍ່ໄດ້ຕິ ບໍ່ໄດ້ຮ້າຍ ບໍ່ໄດ້ຄຽດຫຍັງເນາະ. ໂດຍ. ເອົາ ໂອເຄເນາະ ພີ່ນ້ອງເນາະ ຄຸຍໄປຄຸຍມາກໍພໍດີວ່າ ດຽວແຈ້ງເພີ່ມນຳເດີພີ່ນ້ອງເດີເນາະ ພໍດີວ່າທາງບໍ່ຈັນນີ້ບໍ່ໄດ້ເດີນທາງຂຶ້ນມາເນາະ ບໍ່ໄດ້ເດີນທາງຂຶ້ນມາ ແລະ ຈະຜ່ານໃນບັນຊີຝາກໂອນລອຍຕໍ່ມາອີກເນາະ ຫຼືວ່າເຊື່ອມໂຍງເປັນສະພານບຸນຕໍ່ອີກ ເພາະວ່າທາງບໍ່ຈັນນີ້ກໍຕິດພາລະກິດເນາະ ໃນຄອບຄົວແດ່ ແລ້ວກໍທາງຄອບຄົວເຮືອນຕ່າງເນາະ ຕອນຊິເວົ້າກໍຊ່ວງມໍລະສຸມນະພີ່ນ້ອງເອີຍ ກໍເລີຍທາງບໍ່ຈັນເນາະ ພີ່ນ້ອງເນາະ ກໍໄດ້ໂອນເງິນມາຜ່ານບັນຊີຂອງທາງບໍ່ຊຽງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ນີ້ ນີ້ພີ່ນ້ອງເນາະ 6 ລ້ານກີບ ຍອດສົມທົບຊື້ທີ່ດິນໃຫ້ທາງນ້ອງຮັງ ແລ້ວກໍທາງອາເຈືອງ. ໂດຍ. ເນາະ ເອົາ ດຽວບໍ່ຊຽງຊິຖາມຈັກເລັກຈັກນ້ອຍຊະເນາະ. ໂດຍ. ສຳລັບທາງກ່ອນຈະເລີ່ມຊື້ທີ່ດິນທີ່ທາງເດີ. ໂດຍ. ເພາະວ່າເຮົາເວົ້າເພື່ອອະນາຄົດໄວ້. ໂດຍ. ແຕ່ເວົ້າແນວມັນບໍ່ດີບໍ່ງາມເນາະ. ໂດຍ. ຖ້າວ່າເລີກລາພາຈາກກັນຈັ່ງຊີ້ນະ ບັດນີ້ສົມບັດ ຫຼືວ່າເປັນທີ່ດິນ ຫຼືວ່າສົມມຸດຄືມີເຮືອນກະວ່າກັນໄປເນາະ. ໂດຍ. ແຕ່ວ່າໜຶ່ງມາທີ່ດິນນີ້ຈັ່ງໃດກະຈະຊື້ຢູ່ແລ້ວເນາະ. ໂດຍ. ແຕ່ບໍ່ຊຽງນີ້ຊິໃສ່ຊື່ກໍໃສ່ເບິດນຳກັນສອງຄົນນັ້ນແຫຼະເດີ. ໂດຍ. ໃສ່ຊື່ໃສ່ທາງນ້ອງຮັງ. ໂດຍ. ແຕ່ວ່າຊື່ແທ້ໆນີ້ຄືຈະຊື້ໃຫ້ທາງນ້ອງຮັງເດີ. ໂດຍ. ຊື້ໃຫ້ທາງນ້ອງຮັງ ຊື້ໃຫ້ເຊິ່ງຜູ້ເປັນເມຍ. ໂດຍ. ຊື້ໃຫ້ຜູ້ເປັນເມຍ ແລ້ວກໍທາງນ້ອງພະລັກ ແລ້ວກໍຕາມມາກໍເຈົ້າ. ໂດຍ. ເນາະ ແຕ່ວ່າກໍຊື້ນຳກັນນັ້ນແຫຼະ ແຕ່ວ່າບັດນີ້ສົມມຸດຄືບໍ່ຊຽງເວົ້າກີ້ນີ້ວ່າ ຖ້າມັນບໍ່ດີບໍ່ງາມນີ້ ເລີກລາພາຈາກກັນນີ້ ສຸດຂຶ້ນຢູ່ກັບລູກເຈົ້າເດີ. ໂດຍ. ລູກເຈົ້າຍັງນ້ອຍ ລູກເຈົ້າບໍ່ມີສິດຫຍັງເວົ້າ ແລະກະເຮືອນຫຼັງນັ້ນບໍ່ມີໃຜ ຫຼືວ່າທີ່ດິນບໍ່ມີໃຜເອົາໄດ້. ໂດຍ. ເພາະວ່າໃຫ້ລູກເຈົ້າຕໍ່ເລີຍເດ້. ໂດຍ. ເນາະ ໂອເຄບໍ່ລະ? ໂອເຄ. ບໍ່ແມ່ນວ່າໃສ່ຊື່ເຈົ້າ ບັດນີ້ໜ້ອຍຜິດກັນມາ ບັດວ່າອັນ ເອົ້າ ມາແລ້ວບາດນີ້ ເຮັດໄດ້ພໍ່? ເອີ ບອກແລ້ວວານນັ້ນ. ອໍ ໂອເຄແລ້ວເນາະພໍ່ເນາະ. ໂອ້ ໂດຍ ໂດຍ. ແຕ່ວ່າຄັນໃຫ້ຢູ່ແລ້ວລະຢູ່ມື້ອື່ນນັ້ນ. ອໍ ໂອເຄ ຊະ ເອົາຊະເນາະ ພໍດີແລ້ວເຮົາມາແຈ້ງບອກທາງນ້ອງໆເພິ່ນ ແລ້ວກະພໍດີແລ້ວເຈົ້າມາກະພໍດີຮັບຮູ້ນຳກັນເລີຍເນາະ. ລາຄາວຽກກະລະບອກຄືນແລ້ວນີ້ລະວ່າຢູ່ແລ້ວ. ໂດຍ ອັນທາງເພິ່ນກະວ່າງຢູ່ເນາະ. ຊັ້ນກະປະມານທ່ຽງຫັ້ນແຫຼະເດີພໍ່ເດີ. ເພື່ອໄປເພື່ອມາເນາະ ຢ້ານວ່າລອບເຊົ້ານີ້ຄື ທາງອາເຈືອງກໍວ່າຢາກໄປເຮັດວຽກກ່ອນ. ໂດຍ. ໄປຮອບເຊົ້າ ແລ້ວກໍກັບມາປະມານ 10 ໂມງ ແລ້ວກໍ 11 ໂມງກໍຕຽມ ເຮົາກໍໄປເບິ່ງທີ່ດິນນຳກັນເລີຍນະ. ແຕ່ວ່າຂໍຢ່າງດຽວເນາະ ຟ້າຝົນຢ່າຕົກເດ້ເນາະ. ໂດຍ. ວ່າຝົນຕົກມານີ້ຍັງລຳບາກແດ່ເດ້ນີ້ເນາະ. ເອົາ ຫັ້ນແຫຼະ ເດີພໍ່ເດີ ຂອບໃຈພໍ່ຫຼາຍໆ ດຽວມື້ອື່ນພົບເຈີກັນເນາະ. ໂດຍ ເອົາ ຕາມນັ້ນແຫຼະພີ່ນ້ອງເອີຍ. ໂອ້ຍເນາະ ທາງພໍ່ເພິ່ນກໍມາແຈ້ງ. ໂອ້ ເອົາ ກໍຖືວ່າດີຫຼາຍພີ່ນ້ອງເອີຍເນາະ. ເອົາ ກໍເລື່ອງລາວກໍທີ່ເຮົາແຈ້ງໄປແຄ່ນີ້ເດີຫຼ້າເດີ. ໂດຍ. ທາງອ້າຍຊິຂຶ້ນຊື່ທາງ ມອບ ເອົາງ່າຍຊະ ມອບກຳມະສິດນີ້ຂຶ້ນຢູ່ກັບລູກເຈົ້າເດີ. ໂດຍ ແມ່ນ. ເຈົ້າຊິມາເອົາທີ່ດິນຢູ່ນີ້ກໍເອົາບໍ່ໄດ້. ໂດຍ. ຄືນ້ອງຮາງຊິເອົາກໍເອົາບໍ່ໄດ້. ໂດຍ. ເອົາງ່າຍຊະ ຄັນລູກໃຫຍ່ຂຶ້ນມາແລ້ວກໍລູກຢູ່. ແມ່ນ ໃຫ້ລູກຢູ່ ໃຫ້ລູກສ້າງຄອບຄົວຢູ່ນີ້ ເພາະວ່າ ໂດຍ ບໍ່ຊຽງຢາກສ້າງພື້ນຖານ ຄືວ່າ ຄືຊຸມເຈົ້ານະໃຫຍ່ແລ້ວ ຄັນວ່າເວົ້າແນວບໍ່ດີບໍ່ງາມ ແຕກແຍກ ຄືເຮົາເຫັນກັນນີ້ ເຈົ້າຊິໄປເອົາຜົວເມຍໃໝ່ຫຍັງກໍແລ້ວແຕ່ ແຕ່ວ່າທີ່ດິນຜືນນີ້ ມັນກໍຍັງສືບຕໍ່ໃຫ້ທາງຜູ້ເປັນລູກ. ໂດຍ. ເນາະ ຖ້າເວົ້າສົມມຸດຫັ້ນນະ ແຕ່ວ່າກໍບໍ່ຢາກໃຫ້ເປັນຊັ້ນດອກ ກໍໃຫ້ຮັກແພງກັນ ເພາະວ່າ ໂດຍ ໜຶ່ງມານີ້ ໂອກາດແບບຊີ້ນີ້ບໍ່ໄດ້ມີງ່າຍໆເນາະ ຄືນ້ອງສອນນີ້ຄືກັນເດ້ນີ້ ບໍ່ຊຽງບອກຕະຫຼອດເດ້. ໂດຍ. ຢ່າລືມຜູ້ມີພະຄຸນ ຜູ້ທີ່ເພິ່ນຊ່ອຍ. ໂດຍ. ຜູ້ເພິ່ນທີ່ເມດຕາໄປມາຫາສູ່ ຍົກມືບາຍເພິ່ນຕະຫຼອດ ແລ້ວກໍຖາມຂ່າວຖາມຄາວ ກິນເຂົ້າກິນນ້ຳ ຖາມເພິ່ນໄປໂລດ. ໂດຍ. ເນາະ ມັນຈະກາຍເປັນຕີສະໜິດແລ້ວ ບໍ່ຕ້ອງຢ້ານກໍໄດ້ ບໍ່ຕ້ອງເກງ ຖາມເພິ່ນໂລດ ເພິ່ນບໍ່ຮ້າຍດອກ. ໂດຍ. ເພາະທີມງານອ້າຍນີ້ມີແຕ່ວ່າມາຈຸດປະສົງກໍຄືມາຊ່ອຍ. ໂດຍ. ຊ່ອຍໃຫ້ດີຂຶ້ນ ແລ້ວກໍຈະເຂົ້າມາຕິດຕາມເປັນທີລະຍະເນາະ. ໂດຍ. ກໍມີຫຼາຍຄອບຄົວ ເອົາ ກະເລື່ອງທີ່ດິນທີ່ທາງກະມອບໃຫ້ທາງໝໍນ້ອຍນີ້ແຫຼະ. ໂດຍ. ເຊັນຊື່ໃຫ້ລາວ. ໂດຍ. ໃຫ້ຂຶ້ນກັບຜູ້ນີ້ແຫຼະເນາະ ມອບກຳມະສິດ ແລ້ວກໍເປັນເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ ຈັ່ງວ່າກັນເນາະ. ໂດຍ. ເອົາ ຫັ້ນແຫຼະເນາະ ມີແຕ່ວ່າຈັ່ງວ່າຈັ່ງຄຸຍ ມື້ອື່ນເຈົ້າກໍໄປເຮັດວຽກກ່ອນກໍໄດ້ຫຼ້າເດີ. ໂດຍ. ແລ້ວກັບມາປະມານ 10 ໂມງ ແລ້ວກໍຈັ່ງພ້ອມລຸຍນຳກັນເລີຍບາດນີ້ເນາະ. ໂດຍ. ເອົາ ຕາມນັ້ນແຫຼະພີ່ນ້ອງເອີຍ. ໂອ້ ເວົ້າແລ້ວມື້ຄືນນີ້ຝັນດີຢູ່ບໍ່? ໂດຍ. ຮະ? ບໍ່ຝັນຫຍັງ. ໂອ້ຍ ຕ່າງແທ້ນີ້ເນາະ ວັນພຸດຊ່ຳໃດມື້ນີ້ເນາະ. ໂດຍ. ບໍ່ຝັນນີ້ລໍບໍ່ນະ? ບໍ່ຝັນ ຄັນຝັນຊິໃຊ້ຢູ່ ຕົວນີ້ຫັ້ນບໍ່ຝັນ ຢາກເອົາເງິນນຳເມຍ 20 ພັນ ເຮັດວຽກຫຍັງກໍໃຫ້ເມຍໝົດ ແລ້ວເອົາ 20 ພັນລະມັນຫາຍ ມັນຢ້ານໄປໃຊ້ແລກ. ອໍ ຢ້ານໄປໃຊ້ແລກ. ອໍ ໄດ້ເງິນມາໃຫ້ເມຍເກັບ. ໂດຍ. ເອົາ ຕອນນີ້ເງິນນະ ທາງນ້ອງຮາງເປັນຄົນເກັບບໍ່? ໂດຍ. ອໍ ບັດນີ້ຊິໄປເອົານະ ເມຍຮ້າຍບັດນີ້. ເອົາ ຢາກເອົາ 20 ພັນ ຊື້ກະທຸນໄປເຮັດນາ ຢາກໄປການໜູ ແລ້ວວ່າມັນຫາຍວ່າ ຢາກໄປໃຊ້ແລກ ເພິ່ນວ່າ. ໂອເຄ ໂອເຄ ໄປຊະເດີຫຼ້າເດີ. ໂດຍ. ຫາຢູ່ຫາກິນ ສະບາຍດີ ຫາຫຼັບຫານອນເນາະ ບາດນີ້ ໂດຍ ຈັ່ງວ່າກັນ. ອ່ະ ໂອເຄ ເອົາໄມມາ ໄປ ຫັ້ນແຫຼະເນາະ. ເອົາ ໂອເຄເດີພີ່ນ້ອງເດີເນາະ. ແຈ້ງເພີ່ມເຕີມນຳເນາະ ກ່ອນຈະຈາກຈະລາພີ່ນ້ອງເນາະ ພໍດີວ່າທາງບໍ່ຈັນໄດ້ໂອນເງິນມາໃຫ້ທາງບໍ່ຊຽງແລ້ວພີ່ນ້ອງ ເງິນຈຳນວນ 6 ລ້ານກີບ ສົມທົບຊື້ທີ່ດິນທີ່ທາງໃຫ້ທາງນ້ອງຮາງນີ້ແຫຼະພີ່ນ້ອງເນາະ. ເອົາ ຈັ່ງໃດກະດຽວໃຫ້ທາງບໍ່ຈັນກະແຈ້ງທາງຜູ້ໃຫຍ່ອີກເທື່ອໜຶ່ງ ແລ້ວກະທາງບໍ່ຊຽງກະຊິແຈ້ງອີກເທື່ອໜຶ່ງເນາະ ແຈ້ງຍອດສົມທົບນຳກັນນີ້ແຫຼະພີ່ນ້ອງເນາະ. ເອົາ ຈັ່ງວ່າຈັ່ງຄຸຍນຳກັນບາດນີ້ພີ່ນ້ອງເນາະ ມີຫຍັງຈັ່ງວ່າຈັ່ງເພີ່ມເຕີມກະມາພູດມາຄຸຍນຳກັນເນາະ ເພາະວ່າມັນຄ່ຳມືດແລ້ວ ບໍ່ຊຽງລາໄປກ່ອນເນາະ. ດຽວພົບເຈີກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີເນາະ. ໂອ້ ທາງນີ້ກະເນາະ ຜູ້ພັບຢູ່ເນາະ. ເອົາ ກະຢູ່ຝົນບໍ່ຕົກໄດ້ເນາະ. ເອົາ ບາຍບາຍເດີພີ່ນ້ອງເດີ.